ຄລິບກ່ອນເຮົາແນະນຳຂັ້ນຕອນການ copy trade ໄປແລ້ວເນາະ ແຕ່ວ່າມັນຍັງບໍ່ໄດ້ເວົ້າຫຼາຍໆຢ່າງເນາະ ກໍຄືໜຶ່ງ ເລື່ອງຂອງເວລາເຮົາຈະເປີດຈະປິດ copy ຫຼືວ່າເຮົາຈະຢຸດ copy trade ເຮົາຈະຢຸດແນວໃດເນາະ ຫຼືວ່າເລື່ອງພວກຄ່າທຳນຽມອີ່ຫຍັງຕ່າງໆເນາະ. ກະຄ່າທຳນຽມໃນການ copy trade ນີ້ກໍຄື 20% ຂອງກຳໄລເນາະ ຮຽກວ່າ profit sharing ເນາະ ຫຼືວ່າສ່ວນແບ່ງກຳໄລເນາະ. ຄັນວ່າເຮົາບໍ່ໄດ້ກຳໄລ ເຮົາກໍຈະບໍ່ໄດ້ເກັບກັນເນາະ ຂາດທຶນເຮົາກໍບໍ່ໄດ້ເຮັດຫຍັງກັນເນາະ ແຕ່ວ່າຄັນມີກຳໄລ ເຮົາຈະໄດ້ເກັບ 20% ຂອງກຳໄລເນາະ. ເຊິ່ງຈະເກັບເປັນລາຍອາທິດເນາະ ທຸກໆອາທິດເນາະ. ຖ້າອາທິດນັ້ນເຮົາບໍ່ໄດ້ກຳໄລ ເຮົາກໍຈະບໍ່ໄດ້ເກັບກັນ ແຕ່ວ່າຄັນອາທິດນັ້ນມີກຳໄລ ເຮົາກໍຈະເກັບກັນເນາະ. ສ່ວນສຳລັບການຖອນເນາະ ຖ້າວ່າທ່ານຕ້ອງການຖອນເນາະ ຖ້າວ່າທ່ານຕ້ອງການຖອນ ກະຢ່າງເຊັ່ນວ່າ log in ເຂົ້າມາບັນຊີຂອງເຮົາແລ້ວເນາະ ເປັນບັນຊີຜູ້ຕິດຕາມແບບນີ້ເນາະ ກະຄັນວ່າເຮົາຢູ່ໃນໜ້າບັນຊີຂອງເຮົາເນາະ ອັນນີ້ກໍຄືບັນຊີຜູ້ຕິດຕາມຂອງເຮົາ ຢ່າງເຊັ່ນວ່າຊີ້ເນາະ ເຮົາສາມາດຄລິກເຂົ້າໄປໃນບັນຊີຂອງເຮົາແບບນີ້ເນາະ ແລ້ວມັນຈະເຂົ້າໜ້າຕ່າງແບບນີ້ເນາະ ເຊິ່ງມັນຈະສະແດງລາຍລະອຽດການ copy ທຸກໆຢ່າງເນາະ ແລ້ວກະວ່າເຮົາ copy ໃຜແບບນີ້ເນາະ ເຊິ່ງເຮົາສາມາດທີ່ຈະລົບ ຫຼືວ່າຢຸດເນາະ ອັນນີ້ຄືຢຸດຊົ່ວຄາວເນາະ ຢຸດການ copy ຊົ່ວຄາວ ເວລາເຮົາກົດນີ້ມັນຈະຄືຢຸດການ copy ຊົ່ວຄາວເນາະ ຄັນເຮົາເປີດມັນກະ copy ຕໍ່ເນາະ ຫຼືເຮົາຈະປິດ copy ໄປເລີຍກໍໄດ້ເນາະ. ສ່ວນການຖອນນີ້ກໍຈະ ອັນທີ່ຈິງມັນຈະຖອນໄດ້ເນາະ ຈະຖອນໄດ້ ແຕ່ວ່າມັນຈະ reserve ຫຼືວ່າມັນຈະເອົາສ່ວນໜຶ່ງໄວ້ເພື່ອເປັນການເກັບຄ່າ profit share ຫັ້ນນະເນາະ ເພາະວ່າຄັນເຮົາຈະຖອນອອກເບິດ ເຮົາຈະບໍ່ໄດ້ຈ່າຍໃຫ້ master ເນາະ. ຖ້າວ່າມັນຖອນບໍ່ໄດ້ເນາະ ຄຳແນະນຳຂ້າພະເຈົ້າກໍຄືວ່າເຮົາລົບໂຕນີ້ອອກກ່ອນກໍໄດ້ເນາະ ຫຼືວ່າປິດຊົ່ວຄາວກໍໄດ້ເນາະ ແລ້ວຄ່ອຍໄປຖອນເງິນເຮົາອອກເນາະ. ຕ້ອງເຂົ້າໃຈວ່າຖອນມັນຕ້ອງຫຼັງຈາກຫັກສ່ວນທີ່ເປັນ profit share ອອກແລ້ວເນາະ ກໍສາມາດຖອນໄດ້ເນາະ ກຳໄລເນາະ. ສຳລັບປຸ່ມໂຕນີ້ກໍຄືເຂົ້າໄປແກ້ໄຂບັນດາກົດຄັດລອກຕ່າງໆນັ້ນແຫຼະເນາະ ກໍຄືໂຕຄູນ ຫຼືວ່າເຂົ້າໄປເບິ່ງຕັ້ງຄ່າເນາະ ຄັນມັນຂຶ້ນລັກສະນະນີ້ ນີ້ແປວ່າເຮົາຖືກຕ້ອງແລ້ວເນາະ ແປວ່າເຮົາຕັ້ງຄ່າຖືກຕ້ອງແລ້ວເນາະ ສຳລັບ scale 1 ຕໍ່ 1 ເນາະ. ກະປະມານນັ້ນເນາະ ກະລາຍລະອຽດການ copy trade ກະປະມານນັ້ນເນາະ. ແຕ່ວ່າຖ້າທ່ານ copy trade ແລ້ວ ຢາກເບິ່ງພອດ master ມັນເປັນແນວໃດ ກໍທັກມາຫາຂ້າພະເຈົ້າເນາະ ເຊິ່ງມີລະຫັດ investor password ໃຫ້ເຂົ້າເບິ່ງເນາະ ກະປະມານນັ້ນເນາະ.